ການນຳຂັ້ນສູງກະຊວງປ້ອງກັນປະເທດ ແລະ ເອກອັກຄະລັດຖະທູດແຫ່ງສະຫະພັນຣັດເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າວາງພວງມາລາທີ່ອະນຸສາວະລີນັກບິນທະຫານອະດີດສະຫະພາບໂຊວຽດ. ຕອນເຊົ້າວັນທີ 8 ພຶດສະພາ ປີ 2025 ທີ່ນະຄອນຫຼວງວຽງຈັນ, ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ທ່ານ ວລາດີເມຍ ກາລີນິນ ເອກອັກຄະລັດຖະທູດແຫ່ງສະຫະພັນຣັດເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະ ໄດ້ເຂົ້າວາງພວງມາລາ ຢູ່ອະນຸສາວະລີນັກບິນທະຫານອະດີດສະຫະພາບໂຊວຽດ ເພື່ອລະນຶກເຖິງວັນໄຊຊະນະມະຫາສົງຄາມປ້ອງກັນປິຕຸພູມຂອງປະຊາຊົນຣັດເຊຍຄົບຮອບ 80 ປີ, ຊຶ່ງຖືເປັນວັນທີ່ມີຄວາມໝາຍຄວາມສຳຄັນ ແລະ ເປັນວັນແຫ່ງຄວາມຊົງຈຳຂອງປະຊາຊົນຣັດເຊຍຜູ້ຮັກຫອມສັນຕິພາບ ທີ່ໄດ້ຮັບໄຊຊະນະເໜືອຟາຊິດເຢຍລະມັນຜູ້ຮຸກຮານ ພາຍໃຕ້ການນຳພາຂອງກອງທັບແດງທີ່ອົງອາດກ້າຫານ. ເຫດການທາງປະຫວັດສາດນີ້ໄດ້ສະແດງໃຫ້ເຫັນເຖິງນ້ຳໃຈເສຍສະຫຼະອັນສູງສົ່ງ ແລະ ການຕັດສິນໃຈອັນເດັດດ່ຽວກ້າຫານຂອງນາຍ ແລະ ພົນທະຫານ, ຕະຫຼອດຮອດປະຊາຊົນຊາວຣັດເຊຍ ທີ່ໄດ້ອຸທິດເລືອດເນື້ອ ແລະ ນ້ຳໃຈໃນການເສຍສະຫຼະອັນຍິ່ງໃຫຍ່ຂອງປະຊາຊົນອະດີດສະຫະພາບໂຊວຽດ